Voice ສຽງແຫ່ງກຳລັງໃຈ. ຍິນດີຕ້ອນຮັບທຸກຄົນເຂົ້າສູ່ການເຝົ້າດ່ຽວ ແລະ ຟັງຄຳໜູນໃຈຜ່ານທາງສຽງ. The Purpose Driven Life ຊີວິດທີ່ຂັບເຄື່ອນໄປດ້ວຍວັດຖຸປະສົງ. ມື້ທີສາມ ພະລັງຂັບເຄື່ອນຊີວິດຂອງທ່ານແມ່ນຫຍັງ? ແລ້ວຂ້າພະເຈົ້າພິຈາລະນາບັນດາການງານອັນໜັກໜ່ວງ ແລະ ບັນດາຝີມືການງານ. ເພາະເຫດນີ້ຄົນຈຶ່ງຖືກເພື່ອນບ້ານຂອງຕົນອິດສາ. ພະຄຳພີປັນຍາຈານ ບົດທີ 4 ຂໍ້ທີ 4. ບຸກຄົນທີ່ປາສະຈາກວັດຖຸປະສົງກໍເໝືອນກັບເຮືອທີ່ບໍ່ມີຫາງເສືອ, ເປັນຄົນພະເນຈອນ, ບໍ່ມີຄ່າຫຍັງ, ບໍ່ແມ່ນຄົນ. ຈາກ ໂທມັສ ຄາໄລ. ຊີວິດຂອງຄົນທຸກຄົນຖືກຂັບເຄື່ອນດ້ວຍພະລັງບາງຢ່າງ. ພົດຈະນານຸກົມສ່ວນໃຫຍ່ໃຫ້ຄຳນິຍາມຄວາມໝາຍຂອງຄຳກິລິຍາຂັບເຄື່ອນວ່າ drive ວ່າເປັນການນຳ, ການຄວບຄຸມ ຫຼື ການກຳນົດທິດທາງ. ບໍ່ວ່າທ່ານຈະຂັບລົດ, ຕອກຕະປູ, ຕີກອບ, ພາສາອັງກິດແມ່ນໃຊ້ຄຳກິລິຍາດຽວກໍຄື drive. ໃນເວລານັ້ນ ທ່ານກຳລັງນຳ, ກຳລັງຄວບຄຸມ ແລະ ກຳລັງກຳນົດທິດທາງ. ແລ້ວແມ່ນຫຍັງທີ່ເປັນພະລັງຂັບເຄື່ອນຊີວິດຂອງທ່ານ? ຕອນນີ້ທ່ານອາດຂັບເຄື່ອນໄປດ້ວຍບັນຫາ, ຄວາມກົດດັນ ຫຼື ຂີດຈຳກັດຂອງເວລາ. ທ່ານອາດຖືກຂັບເຄື່ອນດ້ວຍຄວາມຊົງຈຳທີ່ເຈັບປວດ, ຄວາມຢ້ານກົວທີ່ຫຼອກຫຼອນ ຫຼື ສິ່ງທີ່ຢູ່ພາຍໃຕ້ຈິດໃຈຂອງທ່ານ. ຍັງມີສະຖານະການອີກຫຼາຍຢ່າງ, ບໍ່ວ່າຈະເປັນຄ່ານິຍົມ ຫຼື ອາລົມຄວາມຮູ້ສຶກທີ່ເປັນພະລັງຂັບເຄື່ອນຊີວິດຂອງເຈົ້າໄດ້. ພະລັງຂັບເຄື່ອນຫ້າປະການທີ່ມັກພົບເຫັນຫຼາຍທີ່ສຸດມີດັ່ງນີ້. ໜຶ່ງ, ຄົນຈຳນວນຫຼາຍຂັບເຄື່ອນຊີວິດໄປດ້ວຍຄວາມຮູ້ສຶກຜິດ. ພວກເຂົາໃຊ້ເວລາທັງຊີວິດແລ່ນໜີຄວາມເສຍໃຈ ແລະ ປົກປິດຄວາມອາຍໄວ້. ຄົນທີ່ຂັບເຄື່ອນໄປດ້ວຍຄວາມຮູ້ສຶກຜິດ ຈະຖືກຄວາມຊົງຈຳຄວບຄຸມ. ພວກເຂົາຍອມໃຫ້ອະດີດກຳນົດອະນາຄົດ ແລະ ມັກຈະລົງໂທດຕົນເອງແບບບໍ່ຮູ້ຕົວ ໂດຍການທຳລາຍໂອກາດຄວາມສຳເລັດຂອງຕົນ. ເມື່ອກາອິນເຮັດບາບ, ຄວາມຜິດບາບນັ້ນໄດ້ເຮັດໃຫ້ລາວຖືກຕັດຂາດຈາກພະເຈົ້າ. ພະເຈົ້າຊົງກ່າວວ່າ, ເຈົ້າຈະເປັນຄົນທີ່ບໍ່ມີຫຼັກແຫຼ່ງ, ຈະຊັດເຊພະເນຈອນໄປໃນໂລກນີ້. ຂໍ້ຄວາມນີ້ບັນຍາຍເຖິງຄົນສ່ວນໃຫຍ່ໃນປັດຈຸບັນນີ້. ພວກເຂົາພະເນຈອນໄປແບບບໍ່ມີຈຸດໝາຍ. ພວກເຮົາແມ່ນຜົນຜະລິດຈາກອະດີດ, ແຕ່ກໍບໍ່ຈຳເປັນຕ້ອງເປັນນັກໂທດຂອງມັນ. ພະປະສົງຂອງພະເຈົ້າບໍ່ໄດ້ຖືກກຳນົດດ້ວຍອະດີດຂອງທ່ານ. ພະອົງຊົງປ່ຽນຄາດຕະກອນທີ່ຊື່ວ່າໂມເຊໃຫ້ເປັນຜູ້ນຳ, ແລະ ພະອົງຊົງປ່ຽນຄົນທີ່ຂີ້ຢ້ານຄືກີເດໂອນ ໃຫ້ເປັນຜູ້ຊາຍທີ່ກ້າຫານ, ແລະ ພະອົງສາມາດເຮັດສິ່ງອັດສະຈັນກັບຊີວິດທີ່ເຫຼືອຂອງທ່ານໄດ້ຄືກັນ. ພະເຈົ້າຊົງຊຳນານເລື່ອງການໃຫ້ໂອກາດມະນຸດໄດ້ເລີ່ມຕົ້ນໃໝ່. ພະຄຳພີກ່າວວ່າ, ຄວາມສຸກເປັນຂອງຜູ້ທີ່ໄດ້ຮັບການໃຫ້ອະໄພ. ຄວາມສຸກເປັນຂອງຜູ້ທີ່ພະເຈົ້າບໍ່ໄດ້ຕໍ່ວ່າການກະທຳຜິດຂອງຕົນ ແລະ ຜູ້ບໍ່ມີກົນອຸບາຍຫຼອກລວງຄົນອື່ນ. ສອງ, ຄົນຫຼາຍຄົນຂັບເຄື່ອນຊີວິດຂອງຕົນດ້ວຍຄວາມຂຸ້ນເຄືອງໃຈ ແລະ ຄວາມຢາກຮ້າຍ. ພວກເຂົາກຳຄວາມເຈັບປວດໄວ້ ແລະ ບໍ່ຍອມລືມມັນ. ແທນທີ່ຈະປ່ອຍວາງຄວາມເຈັບປວດດ້ວຍການຍົກໂທດ, ພວກເຂົາກັບທົບທວນມັນ, ຄິດໄປຊ້ຳໄປຊ້ຳມາ. ຄົນທີ່ມີຄວາມຂຸ້ນເຄືອງໃຈ ມັກຈະເປັນຄົນທີ່ເກັບກົດ ແລະ ເກັບຄວາມຮ້າຍໄວ້ພາຍໃນ, ໃນຂະນະທີ່ບາງຄົນກໍລະເບີດມັນອອກມາໃສ່ຄົນອື່ນ. ການຕອບສະໜອງທັງສອງແບບລ້ວນແຕ່ບໍ່ສົ່ງຜົນດີ ແລະ ບໍ່ເກີດປະໂຫຍດຫຍັງເລີຍ. ຄວາມຂຸ້ນເຄືອງໃຈມັກຈະເຮັດໃຫ້ທ່ານເຈັບຫຼາຍກວ່າຄູ່ກໍລະນີຂອງທ່ານ. ບາງທີ ຄົນທີ່ທຳຮ້າຍທ່ານອາດລືມຄວາມຜິດໄປແລ້ວ ແລະ ໃຊ້ຊີວິດຕາມປົກກະຕິ, ແຕ່ທ່ານຍັງກຸມຢູ່ກັບຄວາມເຈັບປວດ ແລະ ຝັງໃຈກັບອະດີດຕໍ່ໄປ. ຟັງເດີ້, ຄົນທີ່ເຮັດໃຫ້ທ່ານເຈັບປວດໃນອະດີດ ຈະບໍ່ສາມາດເຮັດໃຫ້ທ່ານເຈັບປວດໃນປັດຈຸບັນໄດ້, ນອກຈາກທ່ານເອງກຳຄວາມເຈັບປວດໄວ້ດ້ວຍຄວາມໂກດແຄ້ນ. ອະດີດກໍຄືອະດີດ, ບໍ່ມີຫຍັງປ່ຽນມັນໄດ້. ແຕ່ທ່ານຈະທຳຮ້າຍຕົວເອງດ້ວຍຄວາມຂຸ້ນເຄືອງນັ້ນຫຼື? ສະນັ້ນ, ໂດຍເຫັນແກ່ປະໂຫຍດຂອງທ່ານເອງ, ຈົ່ງຮຽນຮູ້ຈາກມັນແລ້ວລືມມັນສາ. ພະຄຳພີກ່າວວ່າ, ຄົນໃຈຮ້ອນຕາຍຍ້ອນຄວາມໂກດເຄືອງ, ຄົນໂງ່ຕາຍຍ້ອນຄວາມຮ້າຍ. ສາມ, ຄົນຈຳນວນຫຼາຍຂັບເຄື່ອນຊີວິດດ້ວຍຄວາມຢ້ານກົວ. ຄວາມຢ້ານກົວອາດຈະເປັນຜົນມາຈາກປະສົບການອັນເປັນໜ້າຢ້ານ, ຄວາມຄາດຫວັງທີ່ເກີນຈິງ, ການເຕີບໃຫຍ່ຂຶ້ນໃນຄອບຄົວທີ່ເຂັ້ມງວດສຸດໆ ຫຼື ແມ່ນແຕ່ກຳມະພັນກໍອາດມີສ່ວນໄດ້ຄືກັນ. ບໍ່ວ່າຈະດ້ວຍເຫດຜົນໃດກໍຕາມ, ຄົນທີ່ມີຄວາມຢ້ານເປັນພະລັງຂັບເຄື່ອນ ມັກຈະພາດໂອກາດສຳຄັນຕ່າງໆ ເພາະຢ້ານການສ່ຽງ. ເຂົາເຈົ້າມັກເລືອກທີ່ຈະປອດໄພໄວ້ກ່ອນ ໂດຍຫຼີກລ່ຽງການສ່ຽງ ແລະ ພະຍາຍາມຮັກສາສິ່ງຕ່າງໆໄວ້ໃນສະພາບເດີມ. ຄວາມຢ້ານແມ່ນຄຸກທີ່ຖືກສ້າງໄວ້ເພື່ອຂັງຕົນເອງ, ເຊິ່ງຈະຂັດຂວາງທ່ານບໍ່ໃຫ້ເປັນແບບທີ່ພະເຈົ້າມີພະປະສົງໃຫ້ເປັນ. ທ່ານຕ້ອງສູ້ກັບມັນດ້ວຍອາວຸດແຫ່ງຄວາມເຊື່ອ ແລະ ຄວາມຮັກ. ພະຄຳພີກ່າວວ່າ, ໃນຄວາມຮັກນັ້ນບໍ່ມີຄວາມຢ້ານ, ແຕ່ຄວາມຮັກທີ່ສຳເລັດນັ້ນກໍຂັບໄລ່ຄວາມຢ້ານອອກເສຍ, ເພາະຄວາມຢ້ານກ່ຽວກັບການລົງໂທດ, ແລະ ຜູ້ທີ່ຢ້ານກໍຍັງບໍ່ສຳເລັດໃນຄວາມຮັກ. ສີ່, ຄົນຈຳນວນຫຼາຍຂັບເຄື່ອນຊີວິດຂອງຕົນດ້ວຍວັດຖຸນິຍົມ. ຄວາມປາດຖະໜາທີ່ຈະມີສິ່ງຂອງໄດ້ກາຍເປັນເປົ້າໝາຍທັງໝົດໃນຊີວິດ. ແຮງຂັບເຄື່ອນທີ່ຢາກຄອບຄອງສິ່ງຕ່າງໆຈະເພີ່ມຂຶ້ນເລື້ອຍໆ, ເຊິ່ງເກີດຂຶ້ນຈາກຄວາມເຂົ້າໃຈຜິດທີ່ວ່າ ຍິ່ງມີຫຼາຍຂຶ້ນເທົ່າໃດ ກໍຈະເຮັດໃຫ້ຕົນມີຄວາມສຸກ, ເປັນຄົນສຳຄັນ ແລະ ໝັ້ນຄົງຫຼາຍເທົ່ານັ້ນ. ແຕ່ຄວາມຄິດທັງສາມປະການນີ້ລ້ວນແຕ່ບໍ່ຖືກຕ້ອງ. ຊັບສົມບັດໃຫ້ພຽງແຕ່ຄວາມສຸກຊົ່ວຄາວ, ເພາະເຖິງແມ່ນວ່າສິ່ງຕ່າງໆຈະບໍ່ປ່ຽນແປງ, ໃນທີ່ສຸດແລ້ວ ເຮົາກໍຈະເບື່ອໜ່າຍສິ່ງເຫຼົ່ານັ້ນ, ແລ້ວຈະຢາກໄດ້ສິ່ງທີ່ໃໝ່ກວ່າ, ໃຫຍ່ກວ່າ ແລະ ດີກວ່າ. ຄວາມຄິດທີ່ວ່າ ຖ້າຂ້ອຍມີຫຼາຍກວ່ານີ້, ຂ້ອຍຈະເປັນຄົນທີ່ສຳຄັນຫຼາຍຂຶ້ນ ກໍເປັນຄວາມເຊື່ອທີ່ຜິດໆ. ຄຸນຄ່າໃນຕົນເອງ ແລະ ຄຸນຄ່າທີ່ສຸດແມ່ນບໍ່ຄືກັນ. ຄຸນຄ່າຂອງທ່ານບໍ່ໄດ້ກຳນົດດ້ວຍສິ່ງຂອງທີ່ທ່ານມີ, ເພາະພະເຈົ້າກ່າວວ່າ, ສິ່ງທີ່ມີຄ່າທີ່ສຸດໃນຊີວິດນັ້ນບໍ່ແມ່ນວັດຖຸສິ່ງຂອງ. ຄວາມເຊື່ອຜິດໆກ່ຽວກັບເງິນທີ່ແຜ່ລາມໄປຫຼາຍທີ່ສຸດກໍຄື ຖ້າມີເງິນຫຼາຍຂຶ້ນ, ຂ້ອຍກໍຈະໝັ້ນຄົງຍິ່ງຂຶ້ນ. ມັນບໍ່ແມ່ນແນວນັ້ນ. ຄວາມຮັ່ງມີສາມາດສູນຫາຍໄປໄດ້ທັນທີ ດ້ວຍປັດໄຈຫຼາຍຢ່າງທີ່ບໍ່ອາດຄວບຄຸມໄດ້. ຄວາມໝັ້ນຄົງທີ່ແທ້ຈິງມີຢູ່ໃນສິ່ງທີ່ບໍ່ສາມາດຍາດເອົາໄປຈາກທ່ານໄດ້ ກໍຄືຄວາມສຳພັນຂອງທ່ານກັບພະເຈົ້າ. ບໍ່ມີຫຍັງສຳຄັນກວ່າການຮູ້ຈັກພະປະສົງຂອງພະເຈົ້າທີ່ມີສຳລັບຊີວິດຂອງທ່ານ ແລະ ບໍ່ມີສິ່ງໃດທີ່ສາມາດຊົດເຊີຍການບໍ່ຮູ້ພະປະສົງເຫຼົ່ານັ້ນໄດ້. ຫ້າ, ຄົນຈຳນວນຫຼາຍຂັບເຄື່ອນຊີວິດດ້ວຍຄວາມຕ້ອງການເປັນທີ່ຍອມຮັບ. ພວກເຂົາຍອມໃຫ້ຄວາມຄາດຫວັງຂອງພໍ່ແມ່, ຜົວເມຍ, ລູກ, ຄູບາອາຈານ ຫຼື ໝູ່ເພື່ອນຄວບຄຸມຊີວິດ. ຄົນໃນໄວຜູ້ໃຫຍ່ຫຼາຍຄົນຍັງຕ້ອງການການຍອມຮັບຈາກພໍ່ແມ່ ຜູ້ທີ່ບໍ່ມີວັນເພິ່ງພໍໃຈພວກເຂົາໄດ້. ບາງຄົນຖືກຂັບເຄື່ອນດ້ວຍຄວາມກົດດັນຈາກໝູ່ເພື່ອນ ແລະ ກະວົນກະວາຍຢູ່ເລື້ອຍວ່າຄົນອື່ນຈະຄິດແນວໃດ. ໜ້າເສຍດາຍ, ຄົນທີ່ເຮັດຕາມແຕ່ຄົນອື່ນມັກຈະສູນເສຍຄວາມເປັນຕົວເອງ. ຂ້າພະເຈົ້າບໍ່ຮູ້ເຄັດລັບທັງໝົດທີ່ນຳໄປສູ່ຄວາມສຳເລັດ, ແຕ່ໜຶ່ງເຄັດລັບສູ່ຄວາມລົ້ມເຫຼວຄືການພະຍາຍາມເຮັດໃຫ້ທຸກຄົນພໍໃຈ. ການຖືກຄວາມຄິດຂອງຄົນອື່ນຄວບຄຸມ ກໍຄືວິທີການໜຶ່ງທີ່ເຮັດໃຫ້ພາດຈາກພະປະສົງຂອງພະເຈົ້າທີ່ມີສຳລັບຊີວິດທ່ານ. ພະເຢຊູກ່າວວ່າ, ບໍ່ມີຜູ້ໃດສາມາດເປັນຂ້າສອງເຈົ້າບ່າວສອງນາຍໄດ້. ຍັງມີແຮງຂັບເຄື່ອນອື່ນໆທີ່ສາມາດຂັບເຄື່ອນຊີວິດຂອງທ່ານ, ແຕ່ທຸກຢ່າງລ້ວນນຳໄປສູ່ທາງຕັນເຊັ່ນ ທ່າແຮງທີ່ບໍ່ຖືກນຳໃຊ້, ຄວາມຕຶງຄຽດທີ່ບໍ່ຈຳເປັນ ແລະ ຊີວິດທີ່ບໍ່ຮູ້ສຶກເພິ່ງພໍໃຈ. ການເດີນທາງ40 ວັນນີ້ຈະສະແດງໃຫ້ທ່ານໄດ້ເຫັນວິທີດຳເນີນຊີວິດທີ່ຂັບເຄື່ອນໄປດ້ວຍວັດຖຸປະສົງ, ກໍຄືຊີວິດທີ່ໄດ້ຮັບການນຳພາ, ຄວບຄຸມ ແລະ ບອກທິດທາງໂດຍພະປະສົງຂອງພະເຈົ້າ. ບໍ່ມີຫຍັງສຳຄັນກວ່າການຮູ້ຈັກພະປະສົງຂອງພະເຈົ້າທີ່ມີສຳລັບຊີວິດທ່ານ ແລະ ບໍ່ມີສິ່ງໃດສາມາດຊົດເຊີຍການບໍ່ຮູ້ພະປະສົງເຫຼົ່ານັ້ນໄດ້, ບໍ່ວ່າຈະເປັນຄວາມສຳເລັດ, ຄວາມຮັ່ງມີ, ຊື່ສຽງ ຫຼື ຄວາມສຸກກໍຕາມ. ຫາກປາສະຈາກວັດຖຸປະສົງ, ຊີວິດກໍຄືການຂັບເຄື່ອນທີ່ບໍ່ມີຄວາມໝາຍ, ກິດຈະກຳທີ່ປາສະຈາກທິດທາງ ແລະ ເຫດການທີ່ບໍ່ມີເຫດຜົນ. ຖ້າບໍ່ມີວັດຖຸປະສົງ, ຊີວິດກໍເປັນເລື່ອງຂີ້ໜູ, ເລື່ອງເລັກນ້ອຍ ແລະ ບໍ່ມີຄວາມໝາຍສຳຄັນຫຍັງ. ປະໂຫຍດຂອງການດຳເນີນຊີວິດທີ່ຖືກຂັບເຄື່ອນໄປດ້ວຍວັດຖຸປະສົງ. ໜຶ່ງ, ການຮູ້ວັດຖຸປະສົງຈະເຮັດໃຫ້ຊີວິດຂອງທ່ານມີຄວາມໝາຍ. ພວກເຮົາຖືກສ້າງມາໃຫ້ມີຄວາມໝາຍ. ມັນຈຶ່ງເປັນເຫດໃຫ້ມະນຸດລອງເຮັດວິທີຕ່າງໆທີ່ບໍ່ແນ່ນອນ, ເຊັ່ນ ການເບິ່ງໂທລະສານ ຫຼື ຂົນສົ່ງ, ໝໍຜີ ເພື່ອຄົ້ນຫາວັດຖຸປະສົງ. ເມື່ອຊີວິດມີຄວາມໝາຍ, ທ່ານຈະສາມາດທົນໄດ້ເກືອບທຸກສິ່ງ, ແຕ່ຖ້າບໍ່ມີ, ທ່ານກໍຈະທົນຫຍັງບໍ່ໄດ້ເລີຍ. ຊາຍໜຸ່ມຄົນໜຶ່ງມີອາຍຸ20 ກວ່າປີຂຽນວ່າ, ຂ້ອຍຮູ້ສຶກລົ້ມເຫຼວ ເພາະຂ້ອຍຮ້ອນຮົນທີ່ຈະເປັນບາງສິ່ງບາງຢ່າງ, ທັງທີ່ບໍ່ຮູ້ເລີຍວ່າມັນແມ່ນຫຍັງ. ທີ່ຂ້ອຍຮູ້ກໍຄືເອົາຊີວິດໃຫ້ລອດໄປແຕ່ລະວັນ. ມື້ໜຶ່ງຂ້າງໜ້າ, ຫາກຂ້ອຍຄົ້ນພົບຈຸດໝາຍຂອງຂ້ອຍ, ຂ້ອຍກໍຄົງຮູ້ສຶກວ່າໄດ້ເລີ່ມໃຊ້ຊີວິດແບບຈິງຈັງຈັກເທື່ອໜຶ່ງ. ຖ້າປາສະຈາກພະເຈົ້າ, ຊີວິດກໍບໍ່ມີວັດຖຸປະສົງຫຍັງ. ຖ້າປາສະຈາກວັດຖຸປະສົງ, ຊີວິດກໍບໍ່ມີຄວາມໝາຍຫຍັງເລີຍ. ຖ້າປາສະຈາກຄວາມໝາຍ, ຊີວິດກໍບໍ່ມີຄວາມສຳຄັນ ຫຼື ຄວາມຫວັງຫຍັງເລີຍ. ໃນພະຄຳພີມີຫຼາຍຄົນທີ່ບັນລະຍາຍເຖິງຄວາມສິ້ນຫວັງແບບນີ້. ເອຊາຢາຄ່ຳຄວນວ່າ, ຂ້າພະເຈົ້າໄດ້ເຮັດວຽກ, ແຕ່ວຽກນັ້ນບໍ່ມີປະໂຫຍດ. ຂ້າພະເຈົ້າໄດ້ເສຍແຮງໄປລ້າໆ, ແຕ່ບໍ່ມີຫຍັງສຳເລັດຜົນ. ໂຢບກ່າວວ່າ, ວັນຄືນຂອງຂ້ອຍໄວກວ່າກະສວຍທໍຜ້າຂອງຊ່າງທໍ ແລະ ສິ້ນສຸດລົງດ້ວຍຂາດຄວາມຫວັງ. ແລະ ກ່າວວ່າ, ຂ້ານ້ອຍເບື່ອຊີວິດ, ຂ້ານ້ອຍຈະບໍ່ຢູ່ຕະຫຼອດໄປ. ປ່ອຍຂ້ານ້ອຍແຕ່ລຳພັງເຖີດ, ເພາະວັນຄືນຂອງຂ້ານ້ອຍເປັນແຕ່ພຽງສິ່ງທີ່ໄຮ້ປະໂຫຍດ. ຄວາມໂສກເສົ້າອັນໃຫຍ່ທີ່ສຸດບໍ່ແມ່ນຄວາມຕາຍ, ແຕ່ແມ່ນຊີວິດທີ່ປາສະຈາກວັດຖຸປະສົງ. ຄວາມຫວັງມີຄວາມສຳຄັນຕໍ່ຊີວິດຂອງທ່ານແບບດຽວກັນກັບອາກາດ ແລະ ນ້ຳ. ທ່ານຕ້ອງມີຄວາມຫວັງເພື່ອຮັບມືກັບຊີວິດ. ດຣ. ເບີນີ ເຊເກຣນ ພົບວ່າ ຕົນເອງສາມາດຄາດຄະເນໄດ້ວ່າຜູ້ປ່ວຍໂລກມະເຮັງຄົນໃດທີ່ອາການຈະດີຂຶ້ນ ໂດຍຖາມວ່າ, ເຈົ້າຢາກຈະຢູ່ຮອດ 100 ປີບໍ່? ຄົນທີ່ມີຄວາມເຂົ້າໃຈຢ່າງເລິກເຊິ່ງຕໍ່ວັດຖຸປະສົງຊີວິດກໍຈະຕອບວ່າຢາກ ແລະ ເປັນພວກທີ່ມີໂອກາດລອດສູງ. ຄວາມຫວັງເກີດຈາກການມີວັດຖຸປະສົງ. ຖ້າທ່ານກຳລັງຮູ້ສຶກໝົດຫວັງ, ຂໍໃຫ້ອົດທົນໄວ້ກ່ອນ. ການປ່ຽນແປງທີ່ສຸດຍອດກຳລັງຈະເກີດຂຶ້ນສຳລັບຊີວິດຂອງທ່ານ. ເມື່ອທ່ານເລີ່ມຕົ້ນໃຊ້ຊີວິດຕາມວັດຖຸປະສົງຂອງພະເຈົ້າ, ພະເຈົ້າຊົງກ່າວວ່າ, ເພາະເຮົາຮູ້ແຜນການທີ່ເຮົາມີໄວ້ສຳລັບເຈົ້າ, ເປັນແຜນການເພື່ອສັນຕິສຸກ, ບໍ່ແມ່ນເພື່ອຄວາມທຸກລຳບາກ, ເພື່ອຈະໃຫ້ອະນາຄົດຕາມທີ່ຄາດໝາຍໄວ້ໃຫ້ແກ່ເຈົ້າ. ທ່ານອາດຈະຮູ້ສຶກວ່າຕົນເອງກຳລັງປະເຊີນກັບສະຖານະການທີ່ຍາກເກີນກວ່າຈະແກ້, ແຕ່ພະຄຳພີກ່າວວ່າ, ຂໍໃຫ້ພະກຽດຈົ່ງມີແກ່ພະເຈົ້າຜູ້ຊົງລິດສາມາດກະທຳນອກເໜືອສາລະພັດ ຫຼື ຊົງສາມາດກະທຳເໜືອກວ່າສິ່ງທີ່ພວກເຮົາຈະຂໍ ຫຼື ຄິດໄດ້, ຕາມລິດອຳນາດທີ່ກຳລັງດຳເນີນຢູ່ພາຍໃນຕົວຂອງເຮົາທັງຫຼາຍ. ສອງ, ການຮູ້ຈັກວັດຖຸປະສົງຈະເຮັດໃຫ້ຊີວິດຂອງທ່ານງ່າຍຂຶ້ນ. ມັນຈະຊ່ວຍກຳນົດສິ່ງທີ່ທ່ານຈະເຮັດ ແລະ ບໍ່ເຮັດ. ວັດຖຸປະສົງກາຍເປັນມາດຕະຖານທີ່ທ່ານໄດ້ປະເມີນວ່າກິດຈະກຳໃດສຳຄັນ ແລະ ບໍ່ສຳຄັນ. ທ່ານພຽງແຕ່ຖາມວ່າ, ກິດຈະກຳນີ້ຈະຊ່ວຍໃຫ້ຂ້ອຍບັນລຸວັດຖຸປະສົງຂອງພະເຈົ້າທີ່ມີສຳລັບຊີວິດຂອງຂ້ອຍຫຼືບໍ່? ຖ້າປາສະຈາກວັດຖຸປະສົງທີ່ຊັດເຈນ, ທ່ານກໍຈະບໍ່ມີພື້ນຖານທີ່ໃຊ້ອ້າງອີງໃນການຕັດສິນໃຈ, ການຈັດສັນເວລາ, ການໃຊ້ຊັບພະຍາກອນ. ທ່ານຈະມີແນວໂນ້ມທີ່ຈະຕັດສິນໄປຕາມສະຖານະການ, ຄວາມກົດດັນ ແລະ ອາລົມໃນເວລານັ້ນ. ຄົນທີ່ບໍ່ຮູ້ວັດຖຸປະສົງຂອງຕົນມັກຈະພະຍາຍາມເຮັດສິ່ງຕ່າງໆຫຼາຍເກີນໄປ, ເຊິ່ງເຮັດໃຫ້ເກີດຄວາມຕຶງຄຽດ, ຄວາມອິດເມື່ອຍ ແລະ ຄວາມຂັດແຍ່ງ. ມັນເປັນໄປບໍ່ໄດ້ທີ່ທ່ານຈະເຮັດທຸກຢ່າງຕາມທີ່ຄົນອື່ນຕ້ອງການໃຫ້ທ່ານເຮັດ. ທ່ານມີເວລາພໍທີ່ຈະເຮັດຕາມວັດຖຸປະສົງຂອງພະເຈົ້າເທົ່ານັ້ນ. ຖ້າທ່ານບໍ່ສາມາດເຮັດໃຫ້ສຳເລັດໝົດທຸກຢ່າງ, ຄວາມໝາຍວ່າທ່ານກຳລັງພະຍາຍາມເຮັດຫຼາຍເກີນທີ່ພະເຈົ້າພະປະສົງໃຫ້ທ່ານເຮັດ, ຫຼື ອາດເປັນຍ້ອນທ່ານເບິ່ງໂທລະພາບຫຼາຍເກີນໄປ. ການດຳເນີນຊີວິດທີ່ຂັບເຄື່ອນໄປດ້ວຍວັດຖຸປະສົງຈະນຳໄປສູ່ວິຖີຊີວິດທີ່ງ່າຍຂຶ້ນ ແລະ ມັນຈະເຮັດໃຫ້ທຸກຢ່າງໃນຊີວິດມີຄວາມຄ່ອງຕົວຫຼາຍຂຶ້ນ. ພະຄຳພີກ່າວວ່າ, ຄົນທີ່ວ່າຕົນຮັ່ງມີ ແຕ່ບໍ່ມີຫຍັງເລີຍກໍມີ, ຄົນທີ່ວ່າຕົນເປັນຄົນຈົນ ແຕ່ມີຊັບສົມບັດເປັນຈຳນວນຫຼາຍກໍມີຢູ່ ແລະ ຍັງນຳໄປສູ່ຈິດໃຈທີ່ສະຫງົບ, ໃຈທີ່ເພິ່ງພາໃນພະອົງນັ້ນ, ພະອົງຊົງຮັກສາໄວ້ໃຫ້ສັນຕິສຸກອັນສົມບູນ, ເພາະວ່າພວກເຂົາວາງໃຈໃນພະອົງ. ສາມ, ການຮູ້ຈັກວັດຖຸປະສົງຈະເຮັດໃຫ້ທ່ານຈົດຈ່ອກັບເປົ້າໝາຍຂອງຊີວິດ. ຄວາມຈົດຈ່ອຈະຊ່ວຍເພີ່ມຄວາມພະຍາຍາມ, ພະລັງງານຂອງທ່ານ ເພື່ອເຮັດສິ່ງທີ່ສຳຄັນ. ການຈົດຈ່ອໃນເປົ້າໝາຍຂອງທ່ານຈະເຮັດໃຫ້ທ່ານກາຍເປັນຄົນທີ່ມີປະສິດທິພາບ. ມັນເປັນເລື່ອງທຳມະດາທີ່ມະນຸດຈະສັບສົນຈາກບັນຫານ້ອຍໆ. ພວກເຮົາຫຼິ້ນເກມໄລ່ລົມຈັບເງົາຕະຫຼອດຊີວິດຂອງເຮົາ. ເຮນຣີ ເດວິດ ເທີໂຣ ຕັ້ງຂໍ້ສັງເກດວ່າ ຜູ້ຄົນສ່ວນໃຫຍ່ໃຊ້ຊີວິດໃນຮູບແບບຄວາມສິ້ນຫວັງທີ່ງຽບ, ແຕ່ຄຳອະທິບາຍທີ່ດີທີ່ສຸດໃນຕອນນີ້ກໍຄື ມັນເປັນຄວາມເລື່ອນລອຍທີ່ບໍ່ມີຈຸດໝາຍ. ຫຼາຍຄົນເປັນເໝືອນກັບໝາກຄາງ, ມັນໝູນອ້ອມຕົນເອງຢູ່ແບບນັ້ນ, ແຕ່ໄປບໍ່ຮອດໃສເລີຍ. ຖ້າປາສະຈາກວັດຖຸປະສົງທີ່ຊັດເຈນ, ທ່ານກໍຈະປ່ຽນທິດທາງ, ວຽກງານ, ຄວາມສຳພັນ, ໂບດ ຫຼື ສິ່ງພາຍນອກອື່ນໆໄປເລື້ອຍໆ, ໂດຍຫວັງວ່າການປ່ຽນແປງແຕ່ລະເທື່ອຈະຢຸດຕິຄວາມສັບສົນ ຫຼື ເຕີມເຕັມຄວາມວ່າງເປົ່າໃນຈິດໃຈຂອງທ່ານ. ທ່ານຄິດວ່າບາງຄັ້ງນີ້ອາດຈະບໍ່ຄືເກົ່າ, ແຕ່ມັນກໍບໍ່ໄດ້ແກ້ບັນຫາທີ່ແທ້ຈິງ, ຄືເຮົາຍັງຂາດຈຸດສູນລວມ ແລະ ວັດຖຸປະສົງ. ພະຄຳພີກ່າວວ່າ, ເຫດສະນັ້ນ, ຢ່າເປັນຄົນໂງ່, ແຕ່ຈົ່ງເຂົ້າໃຈນ້ຳພະໄທຂອງພະຜູ້ເປັນເຈົ້າວ່າເປັນຢ່າງໃດ. ພະລັງຂອງການຈົດຈ່ອສາມາດເຫັນໄດ້ຈາກແສງ. ແສງທີ່ກະຈັດກະຈາຍຈະມີພະລັງ ຫຼື ຜົນກະທົບໜ້ອຍ, ແຕ່ທ່ານສາມາດລວບລວມພະລັງຂອງມັນໄດ້ ໂດຍການບັງຄັບແສງໃຫ້ມັນລວມໃສ່ຈຸດໃດຈຸດໜຶ່ງເທົ່ານັ້ນ. ໂດຍໃສ່ແວ່ນຂະຫຍາຍ, ແສງຈາກຕາເວັນກໍສາມາດຈູດໄຟເຜົາຫຍ້າ ຫຼື ເຈ້ຍໄດ້. ຖ້າແສງມີການລວມຕົວກັນແບບເຂັ້ມກວ່ານັ້ນ, ເຊັ່ນ ແສງເລເຊີ, ມັນຈະສາມາດຕັດໂລຫະໄດ້. ຖ້າທ່ານຕ້ອງການໃຫ້ຊີວິດຂອງທ່ານມີຜົນກະທົບ, ກໍຈົ່ງຈົດຈ່ອກັບມັນ. ບໍ່ມີຫຍັງທີ່ຈະມີປະສິດທິພາບທຽບເທົ່າກັບຊີວິດທີ່ຈົດຈ່ອຢູ່ກັບເປົ້າໝາຍ ຫຼື ຊີວິດທີ່ດຳເນີນໄປດ້ວຍວັດຖຸປະສົງ. ຊາຍ ແລະ ຍິງທີ່ສ້າງການປ່ຽນແປງໃນປະຫວັດສາດ ລ້ວນແຕ່ເປັນຄົນທີ່ຈົດຈ່ອກັບເປົ້າໝາຍຫຼາຍທີ່ສຸດ. ຕົວຢ່າງເຊັ່ນ ອັກຄະສາວົກໂປໂລ, ເກືອບວ່າເພິ່ນເປັນຄົນດຽວເທົ່ານັ້ນທີ່ປະກາດຂ່າວປະເສີດໄປທົ່ວຈັກກະພົບໂຣມັນ. ເຄັດລັບຂອງເພິ່ນຄືໄປທີ່ເປົ້າໝາຍ. ເພິ່ນບອກວ່າ, ແຕ່ເຮົາເຮັດຢ່າງໜຶ່ງ, ຄືລືມສິ່ງເຫຼົ່ານັ້ນທີ່ຜ່ານພົ້ນໄປແລ້ວເສຍ ແລະ ໂນ້ມຕົວອອກໄປຫາສິ່ງທັງຫຼາຍທີ່ຢູ່ເບື້ອງໜ້າ. ຖ້າທ່ານຕ້ອງການໃຫ້ຊີວິດຂອງທ່ານມີຜົນກະທົບ, ຈົ່ງຈົດຈ່ອກັບມັນ. ຈົ່ງເຊົາເປັນຄົນເຮັດມົ້ວໄປໝົດ. ຈົ່ງຢຸດພະຍາຍາມເຮັດສິ່ງທັງໝົດ ແລ້ວເຮັດໃຫ້ໜ້ອຍລົງ. ເຖິງຈະເປັນກິດຈະກຳທີ່ດີກໍຕາມ, ຈົ່ງຕັດມັນອອກໄປ ແລ້ວເຮັດສະເພາະສິ່ງທີ່ມັນສຳຄັນທີ່ສຸດເທົ່ານັ້ນ. ຢ່າສັບສົນລະຫວ່າງກິດຈະກຳກັບຜົນຂອງກິດຈະກຳ. ທ່ານເປັນຄົນທີ່ວຸ່ນວຽກຫຼາຍ ແຕ່ອາດຂາດວັດຖຸປະສົງກໍໄດ້. ຖ້າເປັນແນວນັ້ນ, ມັນຈະມີປະໂຫຍດຫຍັງ? ໂປໂລກ່າວວ່າ, ເຮົາທັງປວງເຊິ່ງເປັນຜູ້ໃຫຍ່ຖ້ວນແລ້ວ ຄວນຄິດຢ່າງນັ້ນ, ແລະ ຖ້າເຈົ້າທັງຫຼາຍຄິດຢ່າງອື່ນ, ພະເຈົ້າກໍຈະສະແດງສິ່ງນັ້ນແກ່ພວກເຈົ້າດ້ວຍ. ສີ່, ການຮູ້ຈັກວັດຖຸປະສົງຈະສ້າງແຮງຈູງໃຈໃຫ້ແກ່ຊີວິດຂອງທ່ານ. ການຮູ້ຈັກວັດຖຸປະສົງຈະຊ່ວຍສ້າງແຮງບັນດານໃຈ. ບໍ່ມີສິ່ງໃດຈະກໍ່ໃຫ້ເກີດພະລັງໄດ້ຫຼາຍເທົ່າກັບການໄດ້ຮູ້ຈັກວັດຖຸປະສົງທີ່ຊັດເຈນ. ໃນທາງກົງກັນຂ້າມ, ແຮງບັນດານໃຈຈະຫາຍໄປເມື່ອທ່ານບໍ່ຮູ້ວັດຖຸປະສົງ. ການລຸກຈາກຕຽງນອນເທົ່ານັ້ນກໍຈະກາຍເປັນກິດຈະວັດທີ່ຍາກສຸດໆ. ວຽກທີ່ໜັກເກີນບໍ່ໄດ້ເຮັດໃຫ້ເຮົາໝົດແຮງ, ແຕ່ການບໍ່ຮູ້ວັດຖຸປະສົງຈະເຮັດໃຫ້ເຮົາໝົດພະລັງງານ, ໝົດກຳລັງ ແລະ ບໍ່ມີຄວາມຊື່ນຊົມຍິນດີ. ຈອນ ເບີນາດ ຊໍ ໄດ້ຂຽນໄວ້ວ່າ, ການຊື່ນຊົມຍິນດີທີ່ແທ້ຈິງຂອງຊີວິດ ຄືການທີ່ເຮົາທຸ່ມເທພະລັງເພື່ອວັດຖຸປະສົງທີ່ເຮົາເອງຮູ້ວ່າສຳຄັນ, ເປັນພະລັງຕາມທຳມະຊາດທີ່ເຂົ້າມາແທນທີ່ໂລກໄພຂອງຄວາມເຫັນແກ່ຕົວ ແລະ ການຂັດຂ້ອງໃຈ ທີ່ມີແຕ່ໂທດໂລກນີ້ວ່າຂາດຄວາມຍຸຕິທຳ ທີ່ບໍ່ຍອມໃຫ້ທ່ານມີຄວາມສຸກ. ທ່ານເກີດມາໃນໂລກນີ້ເພື່ອໃຫ້ເປັນທີ່ຈົດຈ່ອ. ທ່ານເກີດມາໃນໂລກນີ້ເພື່ອຈະໄດ້ຕຽມພ້ອມກັບການເປັນມິດນິລັນ. ຫ້າ, ການຮູ້ຈັກວັດຖຸປະສົງຕຽມທ່ານໃຫ້ພ້ອມກັບຊີວິດມິດນິລັນ. ຫຼາຍຄົນໃຊ້ຊີວິດເພື່ອພະຍາຍາມສ້າງມໍລະດົກທີ່ຖາວອນເທິງໂລກນີ້. ພວກເຂົາຢາກເປັນທີ່ຈົດຈຳເມື່ອພວກເຂົາຈາກໂລກນີ້ໄປ. ແຕ່ສຸດທ້າຍແລ້ວ, ສິ່ງທີ່ສຳຄັນທີ່ສຸດບໍ່ແມ່ນສິ່ງທີ່ຄົນອື່ນເວົ້າເຖິງທ່ານ, ແຕ່ເປັນສິ່ງທີ່ພະເຈົ້າເວົ້າກ່ຽວກັບທ່ານ. ສິ່ງທີ່ຜູ້ຄົນລົ້ມເຫຼວໃນການຮັບຮູ້ກໍຄື ໃນທີ່ສຸດກໍຈະມີຄົນທີ່ປະສົບຜົນສຳເລັດຫຼາຍກວ່າທ່ານ. ສະຖິຕິຈະຖືກທຳລາຍ, ຊື່ສຽງຈາງຫາຍ ແລະ ຄຳສັນເສີນກໍຖືກລືມ. ເປົ້າໝາຍຂອງເຈມ ດອບສັນ ໃນຂະນະທີ່ຮຽນຢູ່ວິທະຍາໄລຄືເປັນແຊ້ມເທັນນິດຂອງວິທະຍາໄລ. ເພິ່ນພູມໃຈຫຼາຍເມື່ອເຫັນຂັນລາງວັນຂອງເພິ່ນຖືກຈັດວາງຢູ່ໃນຕູ້ສະແດງຂອງວິທະຍາໄລ. ຫຼາຍປີຕໍ່ມາ, ມີຄົນສົ່ງຂັນລາງວັນດັ່ງກ່າວມາໃຫ້ເພິ່ນທາງໄປສະນີ ເພາະເຫັນຖືກຖິ້ມຢູ່ໃນຖັງຂີ້ເຫຍື້ອຕອນທີ່ວິທະຍາໄລເຮັດການປັບປຸງ. ດອບສັນກ່າວວ່າ, ເມື່ອເວລາຜ່ານໄປດົນ, ຂັນລາງວັນທັງໝົດຂອງເຈົ້າກໍຈະຖືກຖິ້ມລົງຖັງຂີ້ເຫຍື້ອໝົດ. ການມີຊີວິດເພື່ອສ້າງມໍລະດົກເທິງໂລກນີ້ເປັນເປົ້າໝາຍຂອງຄົນທີ່ຄິດສັ້ນໆ. ການໃຊ້ເວລາທີ່ສະຫຼາດກວ່າກໍຄື ການສ້າງມໍລະດົກນິລັນ. ພະເຈົ້າບໍ່ໄດ້ໃຫ້ທ່ານມາຢູ່ເທິງໂລກນີ້ເພື່ອໃຫ້ຄົນອື່ນຈົດຈຳ, ແຕ່ເພື່ອຕຽມທ່ານໃຫ້ພ້ອມກັບຊີວິດນິລັນດອນ. ວັນໜຶ່ງທ່ານຈະຢືນຢູ່ຕໍ່ໜ້າພະພັກຂອງພະເຈົ້າ ແລະ ພະອົງຈະກວດສອບຊີວິດຂອງທ່ານ, ເປັນການກວດສອບເທື່ອສຸດທ້າຍກ່ອນທີ່ທ່ານຈະເຂົ້າສູ່ຊີວິດນິລັນດອນ. ພະຄຳພີກ່າວວ່າ, ດ້ວຍວ່າເຮົາທຸກຄົນຕ້ອງຢືນຢູ່ໜ້າບັນລັງພິພາກສາຂອງພະເຈົ້າ, ດັ່ງນັ້ນເຮົາທຸກຄົນຈະຕ້ອງກາບທູນເລື່ອງລາວຂອງຕົນຕໍ່ພະເຈົ້າ. ຍັງດີທີ່ພະເຈົ້າຕ້ອງການໃຫ້ທ່ານຜ່ານການທົດສອບນີ້. ດັ່ງນັ້ນພະເຈົ້າຈຶ່ງປະທານບົດທົດສອບໃຫ້ທ່ານລ່ວງໜ້າຈາກພະຄຳພີ ທີ່ພວກເຮົາເອງສາມາດຮູ້ໄດ້ລ່ວງໜ້າວ່າພະເຈົ້າຈະຖາມຄຳຖາມສຳຄັນສອງຂໍ້ຄື ໜຶ່ງ, ເຈົ້າເຮັດແນວໃດກັບພະເຢຊູຄຣິດພະບຸດຂອງເຮົາ? ພະເຈົ້າຈະບໍ່ຖາມເຖິງເບື້ອງຫຼັງສາສະໜາແຕ່ກ່ອນຂອງທ່ານ ຫຼື ຫຼັກຂໍ້ເຊື່ອຂອງທ່ານ. ສິ່ງດຽວທີ່ສຳຄັນຄື ທ່ານໄດ້ຍອມຮັບສິ່ງທີ່ພະເຢຊູເຮັດເພື່ອທ່ານບໍ່ ແລະ ທ່ານໄດ້ຮຽນຮູ້ທີ່ຈະຮັກ ແລະ ໄວ້ວາງໃຈໃນພະອົງຫຼືບໍ່? ພະເຢຊູກ່າວວ່າ, ເຮົານີ້ແຫຼະເປັນທາງນັ້ນ, ເປັນຄວາມຈິງ ແລະ ເປັນຊີວິດ. ບໍ່ມີຜູ້ໃດມາເຖິງພະບິດາໄດ້ນອກຈາກມາທາງເຮົາ. ສອງ, ເຈົ້າໄດ້ເຮັດຫຍັງກັບສິ່ງທີ່ເຮົາໃຫ້ແກ່ເຈົ້າ? ທ່ານໄດ້ເຮັດຫຍັງແດ່ກັບຊີວິດຂອງທ່ານ, ຄວາມສາມາດ, ໂອກາດ, ກຳລັງ, ຄວາມສຳພັນ ແລະ ຊັບພະຍາກອນທີ່ພະເຈົ້າປະທານໃຫ້ແກ່ທ່ານ? ທ່ານໃຊ້ສິ່ງເຫຼົ່ານີ້ເພື່ອຕົວທ່ານເອງ ຫຼື ທ່ານໃຊ້ສິ່ງເຫຼົ່ານີ້ເພື່ອວັດຖຸປະສົງທີ່ພະເຈົ້າຊົງສ້າງທ່ານມາ? ເປົ້າໝາຍຂອງໜັງສືເຫຼັ້ມນີ້ກໍຄືຕຽມທ່ານໃຫ້ພ້ອມສຳລັບສອງຄຳຖາມ. ຄຳຖາມທຳອິດຈະກຳນົດວ່າທ່ານຈະຢູ່ບ່ອນໃດໃນນິລັນດອນ. ຄຳຖາມທີສອງຈະກຳນົດວ່າທ່ານຈະເຮັດຫຍັງໃນນິລັນດອນ. ເມື່ອອ່ານໜັງສືເຫຼັ້ມນີ້ຈົບ, ທ່ານກໍພ້ອມທີ່ຈະຕອບສອງຄຳຖາມນີ້. ວັນທີ 3 ການຄິດເຖິງວັດຖຸປະສົງຂອງຂ້ອຍ. ປະເດັນສຳຄັນສຳລັບການໄຕ່ຕອງ. ການດຳເນີນຊີວິດດ້ວຍມີວັດຖຸປະສົງແມ່ນຫົນທາງທີ່ນຳໄປສູ່ສັນຕິສຸກ. ຂໍ້ພະຄຳພີທ່ອງຈຳ, ໃຈທີ່ເພິ່ງພາໃນພະອົງນັ້ນ, ພະອົງຊົງຮັກສາໄວ້ໃນສັນຕິສຸກອັນສົມບູນ, ເພາະວ່າພວກເຂົາວາງໃຈໃນພະອົງ. ໃນເອຊາຍາບົດທີ 26 ຂໍ້ທີ 3. ຄຳຖາມສຳລັບພິຈາລະນາ, ສິ່ງທີ່ຄອບຄົວ ແລະ ໝູ່ເພື່ອນຂອງຂ້ອຍບອກກ່ຽວກັບພະລັງຂັບເຄື່ອນຊີວິດຂອງຂ້ອຍ ກົງກັບສິ່ງທີ່ຂ້ອຍຕ້ອງການໃຫ້ເປັນພະລັງຂັບເຄື່ອນຊີວິດຂອງຂ້ອຍຫຼືບໍ່? ແມ່ນຫຍັງທີ່ຂ້ອຍຕ້ອງການໃຫ້ເປັນພະລັງຂັບເຄື່ອນຊີວິດຂອງຂ້ອຍ? ແລ້ວພົບກັນໃໝ່ໃນມື້ທີ 4 ເດີ. ຂໍໃຫ້ພະພອນຂອງພະເຈົ້າສຳແດງ ແລະ ປາກົດເປັນຈິງໃນຊີວິດຂອງພີ່ນ້ອງທຸກຄົນ.